ໃຫ້ກ່ອນ. ຢູ່ຫຼວງພະບາງພຸ້ນ ແລະ ອັນ ຊິມາສະໝັກວຽກ ບອກຫົວໜ້າໂອນເງິນຄ່າລົດໃຫ້ກ່ອນ. ມາກໍຂໍເງິນຄ່າລົດກ່ອນ. ບ້ານໃຜເກາະແຫຼະ ແມ່ບ້ານໃຜເກາະ ອັນ ໃຫ້ລາວໂອນເງິນໃຫ້ກ່ອນ ລະຫາຍວືດເລີຍ. ໂອນເງິນໃຫ້ກ່ອນ ໄປເລີຍນະ. ອັນນ່າ ລາວກໍອາຍຸປານນັ້ນລະ ໄອ້ໂນ່ນະ ຫັ້ນນະ ຮູບໂປຣໄຟຄົນຊິເຮັດໃນບ້ານເຂົາກໍບໍ່ເບິ່ງແດ່. ອັນ ລາວຫັ້ນບໍ່ມີບັນຊີໂອນດອກ. ບາງເທື່ອກໍເດີກທ່ຽງຄືນມາ ໃຜ ອ້າຍຫາໂອນເງິນໃຫ້ 50 ພັນ ແສນໜຶ່ງ ເນາະ ກໍໃຈຮ້າຍ. ໂອ້ ເທື່ອນັ້ນໃຫ້ໂອນເທົ່າໃດກໍ ຖາມວ່າໃຫ້ໂອນອີ່ຫຍັງ? ໂອ້ຍ ອັນແມ່ບ້ານເຂົາວ່າຊິມາເຮັດນຳວຽກນຳອ້າຍ ຕາຍ ເພາະວ່າອ້າຍໂນ່ມິດສາຊີບຕິ. ບາດແລ້ວເພິ່ນໂອນເງິນໃຫ້ເຂົາ ເຂົາກໍບລັອກເພິ່ນ. ເຂົາກໍຖາມອ້າຍໂນ່ ແມ່ບ້ານເຮັດວຽກ